ສະບາຍດີທຸກຄົນ ສະຫວັດດີ FC ທັງຝັ່ງໄທ ແລະ ຝັ່ງລາວ. ມື້ນີ້ຈະພາໄປຊົມພາບບັນຍາກາດການໄປທ່ຽວສີພັນດອນລາວໃຕ້ເນາະ, ເຊິ່ງພວກເຮົາໄປກັນທັງໝົດ 13 ຄົນ ໄປດ້ວຍລົດມິນິແວນເນາະ ຂອງບໍລິສັດ Green Paradise ເນາະ, ເຊິ່ງໃຊ້ເວລາຢູ່ປະມານ 2 ຊົ່ວໂມງປາຍເນາະ. ແລະ ຕອນນີ້ພວກເຮົາກໍໄດ້ມາຮອດທ່າຂ້າມເຮືອນາກະສັງເນາະ, ເຊິ່ງກໍຈະໄດ້ມີພະນັກງານເພິ່ນມາລັດເອົາເນາະ ເພາະວ່າເພິ່ນກຽມເຮືອໄວ້ຖ້າເນາະ. ຜູ້ທີ່ຍ່າງທາງໜ້າແມ່ນພະນັກງານຂອງບໍລິສັດເພິ່ນເນາະ. ແລະ ຕອນນີ້ພວກເຮົາກໍລົງທ່າຂ້າມແລ້ວ ແລ້ວກໍກຽມຈະລົງເຮືອຂ້າມຟາກໄປດອນເດດເນາະ. ພວກເຮົາກໍໄດ້ປຶກສາກັນ 13 ຄົນເນາະ ວ່າເພິ່ນຈະໃຫ້ຂີ່ເຮືອລຳດຽວ ເຮົາກໍໄດ້ວ່າຂໍຂີ່ສອງລຳເນາະ ເພື່ອຄວາມປອດໄພ. ກ່ອນຂ້າມກໍຂໍຖ່າຍພາບກ່ອນ ນ້ອງໆວ່າຖ່າຍພາບໃຫ້ແດ່ວ່າຊັ້ນ ເຮົາກໍຖ່າຍ ທາງນີ້ກໍລົ້ມເນາະ ມື່ນ ໄຄແຕ່ບໍ່ເປັນຫຍັງເນາະ ຕື່ນເຕັ້ນແຮງເນາະ. ຖືວ່າຕອນນີ້ກໍແມ່ນພະນັກງານເພິ່ນຈະກະກຽມໃຫ້ເຮົາໃສ່ເສື້ອຊູຊີບເນາະ ເພື່ອຄວາມປອດໄພຂອງນັກທ່ອງທ່ຽວເນາະ ເປັນກົດລະບຽບຂອງເພິ່ນ ທຸກຄົນຕ້ອງໄດ້ໃສ່ເສື້ອຊູຊີບ. ຖ້າບັນດາທ່ານຄົນໃດສົນໃຈຢາກມາທ່ຽວສີພັນດອນລາວໃຕ້ເນາະ ມາທ່ຽວ 4000 Island ຢາກໃຫ້ເຮົາຈອງບັດທິເກັດໃຫ້ ຫຼືວ່າປີ້ລົດໃຫ້ ຕິດຕໍ່ເຮົາໄດ້ເດີ ໃນລາຄາເປັນກັນເອງເນາະ ຕິດຕໍ່ໄດ້ໂດຍຕົງໂລດ ຊິເປັນທັງຝັ່ງໄທ ຫຼື ຝັ່ງລາວ ຢາກມາທ່ຽວທາງໃຕ້ ພວກເຮົາສາມາດຈອງປີ້ລົດໃຫ້ ເພາະວ່າເພິ່ນສາມາດໄປຮັບຢູ່ທີ່ພັກໄດ້ເນາະ ຖ້າວ່າພັກໃນໂຮງແຮມໃກ້ໆປາກເຊ ບໍລິການເຖິງທີ່. ທີ່ເຮົາແນມເຫັນຢູ່ນີ້ແມ່ນຫົວດອນເດດເດີພີ່ນ້ອງເດີ ແມ່ນຮອດແລ້ວ ແຕ່ວ່າຮອດດອນເດດພວກເຮົາກໍໄດ້ຈັບກະເປົາ ເກຍກະເປົາ ເອົາສິ່ງຂອງເນາະ ກຽມຍ່າງໄປຫາທີ່ພັກ ກໍໄກໆພີ່ນ້ອງ ປະມານກິໂລໜຶ່ງພຸ້ນແຫຼະ 1 ກິໂລ ຫຼືວ່າ 1 ຫຼັກເນາະ. ຕອນນີ້ກໍເປັນເວລາປະມານບ່າຍໂມງ ຍັງຖາມໝູ່ວ່າຫິວເຂົ້າບໍ່ ຫິວ ເພິ່ນວ່າເນາະ. ຖາມນ້ອງໆຝຣັ່ງວ່າຫິວບໍ່ ເພິ່ນກໍຕອບວ່າຫິວຄືກັນເນາະ. ໄປບໍ່ທັນໄດ້ຮອດທີ່ພັກພີ່ນ້ອງ ພາຍຸເຂົ້າ ຝົນຕົກ ໄດ້ມາປົບຢູ່ຮ້ານອາຫານເຂົາເຈົ້າ ຈາກນັກທ່ອງທ່ຽວເປັນນັກປະຈົນໄພຫຍັງວ່າ.